ແຕ່ຖ້າຜູ້ຊາຍນີ້ ຄັນເອົາເມຍແລ້ວມາລ້ຽງເຈົ້ານີ້ໄດ້ເນາະ? ໄດ້. ບໍ່ຜິດຮີດແມ່ນບໍ່? ຜິດ. ສົມມຸດວ່າຊິມີລູກຊາຍຫ້າຄົນ ຫົກຄົນຂຶ້ນເມືອ ກໍມາຢູ່ນຳກັນນີ້ກໍໄດ້ບໍ່? ບໍ່ຜິດເລີຍ? ໄດ້. ຄັນຜູ້ຍິງນີ້ມີເທົ່າໃດຄົນກໍແມ່ນໄປຢູ່ນຳຜົວເບິດ? ຜົວໝົດ. ເອົ້າ ສະບາຍດີພີ່ນ້ອງ, ມື້ນີ້ບ່າວສະບູນກະຢູ່ທີ່ໝູ່ບ້ານຊົນນະບົດພີ່ນ້ອງ. ມື້ນີ້ນະ ຈະພາພີ່ນ້ອງເບິ່ງວິວທຳມະຊາດໜ້ອຍໜຶ່ງ ແລ້ວກະຈະມາສອບຖາມພໍ່ເຖົ້າທາງຫຼັງນີ້ພີ່ນ້ອງ ກ່ຽວກັບຮີດຄອງປະເພນີຂອງຊົນເຜົ່າບະລູ. ບູນຈະສອບຖາມວ່າເປັນຫຍັງຜູ້ຍິງເຂດຊົນເຜົ່າບະລູເອົາຜົວ ຈຶ່ງຕ້ອງໄປຢູ່ນຳລູກນຳຜົວ, ເຖິງວ່າພໍ່ແມ່ບໍ່ມີໃຜລ້ຽງໃຜເກືອກໍຢ່າພີ່ນ້ອງ, ເຂົາເຈົ້າຈະໄປຢູ່ນຳຜົວຢ່າງດຽວ. ອັນນີ້ກະຈະສືບຖາມເຈົ້າໜ້າທີ່ເບິ່ງພີ່ນ້ອງ, ໄປຕິດຕາມນຳກັນ. ບ່າວສະບູນມາມື້ນີ້ກະມາສອບຖາມຈາກຄອບຄົວພໍ່ໂກມພີ່ນ້ອງ, ຖືວ່າລາວເປັນຊາຍໂສດທີ່ວ່າຢູ່ຜູ້ດຽວມານານຫຼາຍປີແລ້ວພີ່ນ້ອງ, ຢາກວ່າ 10 ກວ່າປີແລ້ວ. ມື້ນີ້ກະມາຮອດເຮືອນລາວ, ຢາກສອບຖາມວ່າເປັນຫຍັງຈຶ່ງບໍ່ມີໃຜລ້ຽງໃຜເບິ່ງນະພີ່ນ້ອງ, ເປັນນຳລາວບໍ່ມີລູກບໍ ຫຼືວ່າລາວມີລູກ ຫຼືລູກຕັ້ງບໍ່ຢາກເບິ່ງຫັ້ນນະ. ແຕ່ວ່າບ່າວສະບູນກະຈະສອບຖາມກ່ຽວກັບຮີດຂອງເຂົາເຈົ້າຫັ້ນແຫຼະພີ່ນ້ອງ. ອັນນີ້ເຮົາກະຊິຖາມເພິ່ນວ່າ ເປັນຫຍັງຜູ້ຍິງເຂດຊົນເຜົ່າບະລູສ້າງຄອບຄົວແລ້ວຈຶ່ງໄປຢູ່ນຳຜົວໂລດ, ຈຶ່ງບໍ່ໄດ້ຢູ່ລ້ຽງພໍ່ລ້ຽງແມ່ນະພີ່ນ້ອງ. ບໍ່ ພໍ່ເຖົ້າ ເປັນຫຍັງອັນຮີດຂອງເຂົາເຈົ້ານະ ເວລາຜູ້ຍິງເອົາຜົວ ແລ້ວຕ້ອງໄປຢູ່ເຮືອນຜົວໂລດນະ, ຄືເຂົາເຈົ້າຄືບໍ່ເຮັດຄືຮີດຄົນລາວວ່າ ຢູ່ເຮືອນຜົວກໍໄດ້ ຢູ່ເຮືອນເມຍກໍໄດ້ນະ. ອັນນີ້ຮີດເຂົາເຈົ້າມັນບໍ່ໄດ້ບໍ່ ຫຼືເປັນຫຍັງ ເປັນຍ້ອນຫຍັງ? ຮີດເຮົາເອີຍ ຮີດເຮົານີ້ ຮີດເຮົານີ້ ສົມມຸດວ່າລູກເຮົາເອົາຜົວແລ້ວ ຢູ່ເຮືອນເຂົາ ຢູ່ເຮືອນເຮົາຢູ່ບໍ່ໄດ້ ກໍບໍ່ໄດ້ຄະລຳຄືກັນ ມັນບໍ່ໄດ້ຄະລຳ ມັນໄປຢູ່ເຮືອນເຂົານີ້ ແຕ່ງດອງແລ້ວ ແລ້ວເມືອເຮືອນເຂົາ. ບໍ່ແມ່ນເຂົາຄຽດເຂົາຊັງວ່າເຂົາບໍ່ມາ ບໍ່ ເຂົາມາຢູ່ ໃນເຈັບໃນໄຂ້ກໍມາເບິ່ງຢູ່. ມາເບິ່ງນຳມື້ລະເມືອ. ມາເມືອ ເມືອຄືນ. ເປັນຫຍັງຄືບໍ່ໃຫ້ເຂົາຢູ່ນຳເຈົ້າ ລ້ຽງເຈົ້າເລີຍ ຄືເຈົ້າຢູ່ຜູ້ດຽວນີ້? ບໍ່ ເຂົາຮີດເຂົາປະເພນີຂອງເຂົາ ມື້ນັ້ນເຂົາບໍ່ໃຫ້ຢູ່ເດ້. ເຂົາແຕ່ງງານແລ້ວ ແຕ່ງເງິນເທົ່ານັ້ນເທົ່ານີ້ ດອງຄ່າດອງ ເຂົາເມືອເຮືອນເຂົາ. ເຈັບໄຂ້ເຈັບ ລູກເຮົາເຈັບໄຂ້ ເຂົາຈຳຜີຢູ່ເຮືອນເຂົາ. ມື້ນັ້ນເດ້. ຄັນມາຢູ່ເຮືອນເຈົ້າລະຜິດຜີເຈົ້າບໍ? ເຮືອນເຮົາກໍຜິດຜີເຮົາ ຄັນວ່າມັນເອົາແລ້ວ ມັນເອົາລູກລະເຮົາແລ້ວ ມັນໄປເຮັດກິນຢູ່ເຮືອນເຮົາ ມັນຄະລຳ. ຄະລຳ. ຄັນຜູ້ຊາຍນີ້ເອົາເມຍມາຢູ່ໄດ້ເຮືອນແມ່ນບໍ່? ເອົາຜູ້ຊາຍເອົາເມຍໄດ້ ຊາຍ ເມຍໄດ້. ອັນນີ້ກໍຖືວ່າລຳບາກນະພີ່ນ້ອງນະ. ຄັນຊິເວົ້າຢ່າງໜຶ່ງນະ ຖ້າວ່າເຮົາມີແຕ່ລູກຜູ້ຍິງເບິດນະ ເວລາເຮົາເຖົ້າເຮົາແກ່ໄປນະພີ່ນ້ອງ ເຂົາເຈົ້າ ເຮົາຈະບໍ່ມີຄົນເບິ່ງຄົນແຍງນະພີ່ນ້ອງນີ້. ອັນນີ້ກໍລຳບາກ ຮີດຂອງເຂົາເຈົ້ານີ້ພີ່ນ້ອງເອີຍ ຄືພໍ່ເຖົ້ານີ້ນະ. ບັດເຈົ້າລະມີລູກຈັກຄົນຊະ? ມີລູກກໍສາມຄົນ. ສາມຄົນຜູ້ຍິງເບິດເລີຍເນາະ? ຜູ້ຍິງໝົດ. ຖືວ່າເຂົາເຈົ້າເອົາຜົວແລ້ວໄປຢູ່ເຮືອນຜົວເບິດ? ເຮືອນຜົວໝົດ. ຕອນນີ້ເຂົາເຈົ້າກໍ ເຈົ້າລະຢູ່ຜູ້ດຽວ? ເຮົາຢູ່ຜູ້ດຽວ ເຈັບເປັນກໍຜູ້ດຽວນີ້. ບໍ່ມີໃຜ ເຂົາກໍມາຈອບມາເບິ່ງຢູ່ບໍ່? ເຂົາຈອບຢູ່ ກໍປີໜຶ່ງເທື່ອໜຶ່ງເຂົາມາຈອບ ນະ. 3 ເດືອນເທື່ອໜຶ່ງເຂົາມາຈອບ. ເຈົ້າຕ້ອງໄດ້ໜຶ້ງເຂົ້າກິນເອງ? ໜຶ້ງເຂົ້າກິນເອງ ຕັກນ້ຳຕັກເອງ. ໂອ້ ເຂົາມາພີ້ ເຂົາມາພີ້ ເຂົາບໍ່ໄດ້ຕັກໄດ້ນ້ຳ ຄັນຕັກນ້ຳຫາຊ່ອຍເຮົາມັນຄະລຳ. ໂອ້ ປານນັ້ນນະພີ່ນ້ອງ ຮີດນະ. ຖ້າວ່າລູກສາວລາວເອງນີ້ມາຢາມລາວ ພາຜົວມາຢາມຢູ່ຮອດເຮືອນນີ້ພີ່ນ້ອງ ນັບແຕ່ຊິເຮັດກິນເຮັດຢາກໃນເຮືອນ ຊິຕັກນ້ຳໜຶ້ງເຂົ້າ ກໍຍັງຜິດຮີດເຂົາເຈົ້າພີ່ນ້ອງ. ອັນນີ້ກໍເປັນຮີດຄອງທີ່ວ່າແປກປະຫຼາດທີ່ສຸດພີ່ນ້ອງເອີຍ. ແຕ່ຊາວບ່າວສະບູນນີ້ຄິດວ່າຢາກໃຫ້ປ່ຽນນະພີ່ນ້ອງ ຈາກຮີດແບບນີ້ນະ. ຮີດຄອງເຂົາເຈົ້ານີ້ຖືວ່າເປັນຮີດທີ່ວ່າໂຫດອັນໜຶ່ງກໍວ່າແມ່ນພີ່ນ້ອງເອີຍ. ໂຕທີ່ໂຫດ ໂຫດຢູ່ທີ່ວ່າ ອັນບໍ່ມີໃຜເບິ່ງໃຜແຍງພໍ່ແມ່ຕອນເຖົ້ານີ້ແຫຼະພີ່ນ້ອງ. ແຕ່ຖ້າວ່າມີລູກຜູ້ຊາຍກໍດີໄປພີ່ນ້ອງ ເພາະວ່າຜູ້ຊາຍນີ້ຈະເອົາເມຍມາລ້ຽງພໍ່ລ້ຽງແມ່ນະໄດ້ ບໍ່ຜິດຮີດຜິດຄອງ. ແຕ່ຖ້າວ່າມີແຕ່ລູກຜູ້ຍິງ ສົມມຸດວ່າຜູ້ຍິງເບິດສີ່ຫ້າຄົນ ເວລາເຂົາແຕ່ງດອງ ເຂົາຈະໄປຢູ່ເຮືອນລູກເຮືອນຜົວໝົດ ແລະເຮັດໃຫ້ຜູ້ເຖົ້ານະ ຢູ່ຄົນດຽວ ໃຊ້ຊີວິດແບບລຳບາກໃນຕອນປາຍເດ້ພີ່ນ້ອງເອີຍ ໃນຕອນທ້າຍຂອງຊີວິດ. ຄືເຈົ້າຢູ່ມານີ້ຈັກປີແລ້ວພໍ່ເຖົ້າ ອັນທີ່ວ່າບໍ່ມີໃຜລ້ຽງໃຜເບິ່ງນີ້? 12 ປີແລ້ວ. 12 ປີນີ້ແຫຼະ. ໂອ້ ພີ່ນ້ອງ ເພາະວ່າລູກລາວສ້າງຄອບຄົວໄປໄດ້ 12 ປີແລ້ວໃດ໋ ສ້າງຄອບຄົວໄປຮອດ 11 12 ປີ ລາວກໍຈະໃຊ້ຊີວິດແບບນີ້. ເມຍຈະຕາຍແຕ່ເຫິງແລ້ວບໍ່? ບໍ່ ອາຍະ ປີແລ້ວເມຍເຮົາຕາຍ. 12 ປີຄືກັນ. 13 ປີ. 13 ປີ. ຫຼັງຈາກເມຍຕາຍ 13 ປີ ລູກເຈົ້າເອົາຜົວແລ້ວ ເຈົ້າກໍຈະຢູ່ຄົນດຽວ. ຢູ່ຄົນດຽວ. ໂອ້ ສົມມຸດວ່າເຮົາໄປຈ້ຳຄືນບໍ່ໄດ້ບໍ່? ໄປຂໍລູກເຮົາມາຢູ່ນຳເຮົາຄືນໄດ້ບໍ່? ບໍ່ໄດ້ ເຂົາບໍ່ໃຫ້. ໄປຂໍຈາກເຮືອນຜົວເຂົາບໍ່ໄດ້ບໍ່? ບໍ່ໄດ້ເລີຍ ຍັງຄະລຳເລີຍ ຍັງສັ່ງທາງພີ່ນ້ອງເຮົາຕິ. ຕັກນ້ຳຕຳເຂົ້າຢູ່ນີ້ຕິ ບໍ່ແມ່ນຄົນ ລູກເຮົາ ບໍ່ແມ່ນລູກເຮົາ ລູກເຮົາເອົາຜົວມາແລ້ວ. ຄັນມາກໍມາປຶບກັບບ້ານເມືອງຕິໂລດບໍ່ ຊິໂລດບໍ່? ຕິແລ້ວ. ຄັນເຂົາມາແລ້ວ ເຮົາກິນຫຍັງ? ກິນງົວກິນຫຍັງບໍ່? ຕິ ບໍ່ແມ່ນລູກເຮົາມາແຕ່ພຸ້ນ ມາຕັກນ້ຳຕັກໃນຊ່ອຍເຮົານີ້ ລຳເຮືອນເຮົາບໍ່ໄດ້. ໂອ້ ຖືວ່າຈະເປັນເຈັບເປັນໄຂ້ບໍ່ ຄັນວ່າເຂົາຝືນເຮັດນະ? ຄັນເຈັບເປັນໄຂ້ນີ້ ເຂົາໄປມາຈອບຢູ່. ໂອ້ ໂຕທີ່ຜິດຫາບໍ່ແມ່ນຫຍັງພີ່ນ້ອງເອີຍ ເພາະວ່າຜູ້ຍິງນີ້ ເຂົາເຈົ້າຈະຖື ບໍ່ຄ່ອຍຈະມີສິດປານໃດພີ່ນ້ອງ. ເຂດນີ້ນະ ເຂົາເຈົ້າຖືລູກຊາຍເປັນໃຫຍ່ ຖືວ່າມີສິດຫຼາຍກວ່າພໍ່ກວ່າແມ່ອີກພີ່ນ້ອງ. ແຕ່ຖ້າຜູ້ຊາຍນີ້ ຄັນເອົາເມຍແລ້ວມາລ້ຽງເຈົ້ານີ້ໄດ້ເນາະ? ໄດ້. ບໍ່ຜິດຮີດແມ່ນບໍ່? ຜິດ. ສົມມຸດວ່າຊິມີລູກຊາຍຫ້າຄົນ ຫົກຄົນຂຶ້ນເມືອ ກໍມາຢູ່ນຳກັນນີ້ກໍໄດ້ບໍ່? ບໍ່ຜິດເລີຍ. ໄດ້. ຄັນຜູ້ຍິງນີ້ມີເທົ່າໃດຄົນກໍແມ່ນໄປຢູ່ນຳຜົວເບິດ. ຜົວໝົດ. ພໍ່ແມ່ນີ້ໃຜບໍ່ໃຫ້ເບິ່ງກໍຕາມ. ແບບນັ້ນບໍ່? ໂອ້ ແບບນັ້ນແຫຼະ. ລຳບາກແທ້ໃດ໋ພີ່ນ້ອງ ຄັນແບບນີ້ນະ. ລຳບາກ ລຳບາກ. ປະບໍ່ໄດ້ບໍ່ຮີດແບບນີ້? ສົມມຸດວ່າບອກກັນເບິດບ້ານນີ້ນະ ໃຫ້ປະຮີດຕົວນີ້ແຫຼະ ແບບວ່າໃຫ້ຜູ້ຍິງມາຢູ່ອາໄສວ່າລ້ຽງ ພໍລ້ຽງພໍ່ລ້ຽງແມ່ນີ້ແຫຼະ. ບໍ່ໄດ້ນະ. ບໍ່ໄດ້ບໍ່? ບໍ່ໄດ້. ໂອ້ ຜິດແຮງແທ້ ບອກວ່າບໍ່ໄດ້ນີ້. ຜິດຜີບໍ່ ຫຼືຜິດຜູ້ເຖົ້າຜູ້ແກ່ເດນີ້? ສົມມຸດວ່າ ຜີ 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 ຜີເຮັດແຫຼະ. ຜີເຮືອນຜີຊານນີ້. ຜີເຮືອນຜີຊານເຮັດ. ໂອ້ ປະຈຳແລ້ວ ປະຈຳ ຈຳຜີເອົາໝູຕົວໜຶ່ງຈຶ່ງດີ. ຖ້າບໍ່ມີໝູນີ້ຕາຍເລີຍ. ກໍຍ້ອນເຫດຜົນຕົວນີ້ ຢ້ານຜີ ຢ້ານຜີຮ້າຍນີ້. ຢ້ານຜີຄອບຄົວເຮືອນຊານເຮົານີ້. ເຫດຜົນທີ່ວ່າບໍ່ໃຫ້ຜູ້ຍິງເອົາ ບໍ່ໃຫ້ພາຜົວມາຢູ່ເຮືອນນຳພໍ່ນຳແມ່ໃດ໋. ກໍຢ້ານລູກຈະເອົາຜົວແລ້ວມັນຍັງກັບຜີມາຕັກນ້ຳຕັກໃນ ຜີເຮັດໂລດ. ຜີເຮັດໂລດ. ເຮັດເຮົານີ້ ບໍ່ແມ່ນເຮັດ ເຮັດຜູ້ນັ້ນ ເຮັດລູກເຮົາເອົາຜົວ ເຮັດຄົນເຈົ້າຂອງເຮືອນ. ເຮັດພໍ່ໂລດບໍ່? ເຮັດພໍ່ ເຮັດອ້າຍນ້ອງຫັ້ນແຫຼະເນາະ ອ້າຍນ້ອງຫັ້ນແຫຼະ. ຜ່ານມາກໍເຄີຍມີບໍ່ ອັນເຂົາມາຢູ່ເຮືອນແລ້ວມັນເຮັດໃສ່ ເຄີຍມີບໍ່? ກໍເຄີຍມີເລີຍ. ເຄີຍມີ. ຖືວ່າເຄີຍເປັນແລ້ວກໍເລີຍຢ້ານເລີຍເນາະ. ກໍເລີຍບໍ່ກ້າໃຫ້ຜູ້ຍິງຫັ້ນເອົາລູກເອົາຜົວມາຢູ່ນຳ ມາລ້ຽງພໍ່ລ້ຽງແມ່ເນາະ. ຖືວ່າເຂົາເຈົ້າຈະເອົາຄວາມຢ້ານຫຼາຍກວ່າ ຍອມລຳບາກນະພີ່ນ້ອງ ຍອມລຳບາກ ຍອມຢູ່ຄົນດຽວ ຍອມໃຫ້ລູກໃຫ້ຜົວໄປຢູ່ ໃຫ້ລູກໄປຢູ່ນຳລູກນຳຜົວພີ່ນ້ອງ ກໍຍ້ອນວ່າຢ້ານ. ສິ່ງທີ່ເວົ້າມາວ່າຜິດຮີດຜິດຫຍັງຫັ້ນ ສົມມຸດວ່າເຈັບໄຂ້ເນາະ ສົມມຸດວ່າລູກໃພ້ເຈົ້າບໍ່ຢູ່ ຫຼືວ່າລູກສາວເຈົ້າບໍ່ຢູ່ນຳເຈົ້າ ເວລາເຈັບລາໄຂ້ ບ້ານເມືອງນີ້ຕິເຈົ້າບໍ່? ຕິເອີຍ. ແລ້ວເຂົາປັບໃໝບໍ່? ຕິ. ປັບໃໝເອີຍ. ປັບໃໝເອົາເງິນເຈົ້າ. ຄັນລູກມາ ລູກສົມມຸດບໍ່ມາພີ້ມາຕາຍ ລູກເຮົາຕາຍ ເຂົາປັບໃໝເອົາຄວາຍຕົວໜຶ່ງເດ້. ຖືວ່າເສຍໃຫ້ບ້ານອີກ. ເສຍໃຫ້ບ້ານເລີຍ. ນັ້ນ. ອັນນີ້ກໍຖືວ່າຢາກກະຈ່າງແຈ້ງພໍສົມຄວນແລ້ວພີ່ນ້ອງເອີຍ. ບ່າວສົມບູນກະສຳພາດພໍ່ເຖົ້າ ເພິ່ນກະອະທິບາຍກ່ຽວກັບຜູ້ຍິງເຂດຊົນເຜົ່າບລູ ເອົາລູກເອົາຜົວແລ້ວແບບວ່າບໍ່ສາມາດທີ່ວ່າເອົາຜົວມາລ້ຽງພໍ່ລ້ຽງແມ່ ເຖິງພໍ່ແມ່ຈະຢູ່ຄົນດຽວກໍຢ່າພີ່ນ້ອງ. ອັນນີ້ຄືຮີດທີ່ວ່າເຂົາເຈົ້າປະບໍ່ໄດ້ແທ້ພີ່ນ້ອງເອີຍ. ບໍ່ແມ່ນເປັນແຕ່ເຮືອນລາວນະພີ່ນ້ອງ ທຸກໆຊົນເຜົ່າບລູ ທຸກໆບ້ານນີ້ຈະເປັນຄືກັນເບິດພີ່ນ້ອງ. ຜູ້ຍິງຈະໄປຢູ່ເຮືອນຜົວເບິດ. ອ່ະ ພີ່ນ້ອງ ສຳລັບການມາສຳພາດເຖົ້າໂກມ ກ່ຽວກັບຮີດຄອງຂອງຊົນເຜົ່າບລູ ລາວກໍອະທິບາຍແບບຄ່າວໆ ໃນສ່ວນໃດສ່ວນໜຶ່ງພີ່ນ້ອງ. ກໍຍ້ອນວ່າລາວເວົ້າພາສາລາວບໍ່ຢາກເປັນປານໃດພີ່ນ້ອງ. ຖ້າວ່າເຮົາຮູ້ລົມພາສາບລູ ລາວຈະອະທິບາຍຮີດຄອງຈະໄດ້ດີໄດ້ເລິກເຊິ່ງກວ່ານີ້ອີກພີ່ນ້ອງ. ແຕ່ມື້ໜ້າບ່າວສົມບູນຈະໄປສອບຖາມກ່ຽວກັບຮີດຄອງປະເພນີໂຕອື່ນອີກພີ່ນ້ອງເອີຍ. ຖືວ່າຄລິບນີ້ກໍເອົາຮີດຄອງໂຕທີ່ວ່ານ້ອຍໆສ່ຳນີ້ກ່ອນມາຝາກພີ່ນ້ອງ. ຄລິບໜ້າບ່າວສົມບູນຈະພາພີ່ນ້ອງໄປສອບຖາມຜູ້ເຖົ້າຄົນອື່ນອີກ ກ່ຽວກັບຮີດ. ຮີດຫຼາຍໆຢ່າງທີ່ຊົນເຜົ່າບລູຖືພີ່ນ້ອງ ຈະມີຄຳຕອບໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ຂໍຂອບໃຈ.